ສືບຕໍ່ວຽກບ້ານໂຕທີສອງ ນັ້ນກໍຄືຍິງແອັດໜ້າບ້ານເນາະ. ກໍມີພາບຍິງແອັດໜ້າບ້ານ ກໍຄືມັນບໍ່ຍາກປານໃດເນາະ ແລ້ວກໍທຸກຄົນສາມາດເຮັດເອງໄດ້ ໂດຍໃຊ້ງົບປະມານທີ່ວ່າເໝາະສົມ. ດຽວມາເບິ່ງນຳກັນເລີຍ. ກ່ອນອື່ນຕ້ອງເຂົ້າທີ່ໜ້າເພຈຂອງເຮົາເນາະ, ໜ້າເພຈຂອງເຮົາ ອາດຈະປົກກະຕິລະຈະຢູ່ໜ້າໂຮມແບບນີ້ເນາະ, ປົກກະຕິຈະຢູ່ໜ້າໂຮມແບບນີ້ ເຮົາສາມາດເບິ່ງອີ່ຫຍັງຕ່າງໆໄດ້ເນາະ, ກະກ່ຽວກັບຟີດຫຍັງຕ່າງໆ ຂ່າວຫັ້ນແຫຼະ. ແຕ່ບັດນີ້ເຮົາຕ້ອງມາເຂົ້າທີ່ໜ້າ ເຂົາເອີ້ນວ່າໜ້າໂປຣໄຟລ໌ຂອງຕົວເອງເນາະ, ໜ້າໂປຣໄຟລ໌ຕົວເອງ ເພື່ອວ່າເຮົາຈະເລືອກວ່າເຮົາຈະໂຄສະນາຕົວໃດເນາະ ຫຼືວ່າຈະບູສຕົວໃດ. ໂອເຄ ສົມມຸດວ່າຕົວນີ້ແມ່ນເຮົາຫາກະຈົບໄປມື້ວານນີ້ເນາະ, ຕົວນີ້ເຮົາກໍເລືອກໃສ່ໄດ້ເລີຍ ຕົວນີ້ເນາະ, ຄລິກ ນີ້ແມ່ນງ່າຍເນາະ ແລ້ວກະເໝາະສົມສຳລັບການເລີ່ມຕົ້ນໃນການຍິງແອັດໂຄສະນາ. ຕົວນີ້ຄລິກໃສ່ເລີຍວ່າບູສໂພສ ປຶບ ຫຼັງຈາກນັ້ນຈະເຂົ້າສູ່ໜ້າຕ່າງໃນການເພື່ອຍິງໂຄສະນາເນາະ. ບາງຄົນອາດຈະ ຖ້າວ່າເຮົາບໍ່ມີຂໍ້ມູນລະອຽດເນາະ ການຍິງໂຄສະນາອີ່ຫຍັງຕ່າງໆ ກະມັນຈະບໍ່ເປັນຜົນເນາະ, ມັນຈະບໍ່ມີລາຍລະອຽດຫຍັງຂຶ້ນມາ. ສະນັ້ນກະໄປປະກອບຂໍ້ມູນຂອງຕົວເອງໃຫ້ສຳເລັດເນາະ ຫຼືວ່າໃຫ້ດີ. ຕົວນີ້ເລືອກ ໂອເຄ ໃນໜ້ານີ້ປະມານສອງສາມຂັ້ນຕອນໜຶ່ງເນາະ, ເຮົາກະເລື່ອນມາໜ້າດຽວ, ມັນມີໜ້າດຽວງ່າຍໆ. ຢູ່ບ່ອນນີ້ເປັນບ່ອນສຳຄັນເນາະ, ກໍຄືວ່າ AI ມັນຈະເຮັດໃຫ້ເນາະ ວ່າບ່ອນເບິດມັນຈະຊອກຫາລູກຄ້າໃຫ້ ຕົວນີ້ເນາະ, ເອີ້ນວ່າ Advantage Plus Audience ເນາະ ຕົວນີ້. ບາດນີ້ເຮົາເຈາະຈົງວ່າເຮົາຈະເລືອກວ່າປະເພດຂອງລູກຄ້າເຮົາຢູ່ໃນອາຍຸເທົ່າໃດ, ຕ້ອງແມ່ນມາຄລິກໃສ່ຢູ່ບ່ອນ ສ ນີ້ເນາະ, ຢູ່ບ່ອນ ສ ຄລິກໃສ່ປຶບ ໂອເຄ ຈາກນັ້ນກໍເລືອກເລີຍເນາະວ່າປະເພດ ຄືເຮົາໄດ້ຢູ່ໃນນັກຮຽນເນາະ ເປັນ HR ເປັນຫຍັງເນາະ, ເຮົາຢາກໄດ້ແນ່ນອນວ່າລູກຄ້າກໍຕ້ອງແມ່ນປະມານລຸ້ນ 20 ປີເນາະ ຫາ 35 ປີນີ້ເນາະ ທີ່ວ່າເຮົາຢາກໄດ້ ຫຼືວ່າ 40 ປີກໍໄດ້ເນາະ, ປະມານ 20 ຫາ 40 ຢູ່ໃນລະຫວ່າງນີ້. ເຮົາຊິເອົາທັງເບິດບໍ່ ຜູ້ຊາຍແລ້ວກໍຜູ້ຍິງ. ໂອເຄ ບາດນີ້ເຮົາຊິເລືອກຍິງເນາະ, ອັນນີ້ແມ່ນຍິງເບິດປະເທດລາວ ຍິງເບິດປະເທດລາວເລີຍເນາະ ທົ່ວປະເທດອັນນີ້, ແຕ່ວ່າກໍບໍ່ເໝາະສົມ ບໍ່ແນະນຳເນາະ. ສະນັ້ນເຮົາຕ້ອງເຈາະຈົງວ່າເຮົາຊິຍິງແຂວງໃດ ເຮົາຊິຍິງຢູ່ເຂດໃດເນາະ. ຕົວນີ້ເຮົາກໍເລືອກແຂວງ, ສົມມຸດວ່າເອົານະຄອນຫຼວງເນາະ, ເຮົາກໍຕ້ອງປັກໝຸດໃສ່ນະຄອນຫຼວງ, ກໍຄືເລື່ອນເມົາສ໌ຂຶ້ນເລື່ອນເມົາສ໌ລົງ, ແລ້ວກໍນັກຮຽນນີ້ກໍສາມາດເຮັດໄດ້ຢູ່ແລ້ວເນາະໃນພາກນີ້ ເພາະວ່າໄດ້ຈັບມືເຮັດເລີຍເນາະ, ຕົວນີ້ໄດ້ຈັບມືເຮັດເລີຍ. ສົມມຸດວ່າຢູ່ເຂດອະນຸສາວະລີນີ້ເນາະ ມັນມັກມີຄົນຫຼາຍບໍ່ ຫຼືວ່າເຮົາມັກຢູ່ແຖວທາດຫຼວງເນາະ, ເຮົາກໍຫຍັບມາເນາະ ນີ້ເນາະ ວົງວຽນນີ້ ແຖວທາດຫຼວງນີ້ ເຂົາເອີ້ນແຖວຕະຫຼາດກາງຄືນນີ້ເນາະ, ຢູ່ແຖວນີ້ເດ້ ແຖວຕະຫຼາດກາງຄືນ ເຮົາຊິຍິງແຖວນີ້ບໍ່ເນາະ ເພື່ອວ່າຊິໄດ້ອັນນີ້. ເຮົາເຫັນບ່ອນແລ້ວເນາະ. ໂອເຄ ອັນນີ້ແມ່ນກາເຟອາເມຊອນເນາະ, ກາເຟອາເມຊອນຂອງທາດຫຼວງ. ເຮົາກໍມາກົດດັອກປິນຢູ່ບ່ອນນີ້ ຄລິກໃສ່ປຶບ ບາດໜຶ່ງ ແລ້ວກໍມາເລືອກເນາະ ເຮົາຊິຍິງ ເຮົາຊິເອົາລົງບ່ອນໃດ, ແຕ່ວ່າມັນກໍຊິເປັນເຂດວົງໃຫ້ ເຮົາກໍຄລິກປັບ ໂອເຄ ມັນກໍຈະຂຶ້ນໃຫ້ເນາະ ປະມານ 10 ກິໂລແມັດ. ຕົວນີ້ເຮົາອາດຈະໃສ່ 8 ບໍ່ ຫຼືວ່າອີ່ຫຍັງເນາະ ເພື່ອບໍ່ໃຫ້ມັນກິນງົບເຮົາຫຼາຍເນາະ. ໂອເຄ ເຮົາຍິງແຖວເຂດທາດຫຼວງນີ້ເນາະ, ແຖວເຂດທາດຫຼວງ ເພາະວ່າອາດຈະມີຄົນມີຫຍັງຕ່າງໆ. ອັນນີ້ໜອງສະພັງເລັນ ອັນນີ້ແມ່ນຢູ່ໂຈມາເນາະ. ໂອເຄ ຈາກທີ່ວ່າເຮົາໄດ້ແລ້ວ ເຮົາກໍເຊບອອດຽນ ຕົວນີ້ແມ່ນປະເພດຄົນທີ່ເຮົາຈະເຈາະຈົງ ຫຼືວ່າເຂົາເອີ້ນວ່າເຈາະໃສ່ກຸ່ມລູກຄ້າ. ໂອເຄ ແລ້ວກໍເລື່ອນລົງມາ ເລື່ອນລົງມາເນາະ, ມັນມີໜ້າດຽວ ສົມມຸດວ່າເອັກຄລູຊີບອີ່ຫຍັງຕ່າງໆ ເຮົາກໍບໍ່ສົນໃຈເລີຍເນາະ, ກໍຄ່ອຍອ່ານໄປ. ຕົວນີ້ແມ່ນປະເພດວ່າຊິໃຫ້ມັນໄປແບບໃດບໍ່. ຕົວນີ້ເນາະ ມັນມີບ່ອນວ່າ choose end date ເນາະ, ຕ້ອງໄດ້ຕິກໃສ່ຢູ່ບ່ອນນີ້ ເພື່ອເຮົາຊິຍິງມື້ໃດຮອດມື້ໃດເນາະ, ຍິງມື້ໃດຮອດມື້ໃດ. ຕົວນີ້ຄລິກໃສ່ປັບ ໂອເຄ ເດ້ ເຮົາຊິຍິງ 7 ມື້ບໍ່ເນາະ, ມື້ໃດຮອດມື້ໃດທີ່ວ່າເຮົາຈະຍິງ. ຕົວນີ້ສົມມຸດວ່າເຮົາຍິງ 5 ມື້ເນາະ ປົກກະຕິ ເພື່ອຊິໃຫ້ຄົນມາສະໝັກວຽກເຮົາບໍ່ ອີ່ຫຍັງຕ່າງໆເນາະ, ມື້ທີ່ຈົບເດ້ເນາະ, ຍິງ 5 ມື້ ຈາກມື້ນີ້ກໍມາຫາມື້ນີ້ເນາະ, ເຮົາຕ້ອງບວກລົບຄູນຫານເນາະ, ອາດຈະເປັນມື້ວັນທີ 20 ເນາະ, ມື້ວັນທີ 20 6 ມື້ ເວລາການກຳນົດຂອງມັນກໍຕົກຢູ່ປະມານ 5 ຫາ 10 ມື້ເນາະ ຫຼືວ່າ 7 ມື້ກໍຍິງກໍໄດ້ເນາະ. ແລ້ວຕົວນີ້ກໍມາໃສ່ງົບປະມານເນາະ, ນີ້ແມ່ນເລືອກເງິນເນາະ, ເລືອກເງິນເລືອກຫຍັງໃສ່. ຕົວນີ້ໃສ່ງົບປະມານ 5 ໂດລາຕໍ່ມື້ເນາະ. ໂອເຄ ແລ້ວຢູ່ເບື້ອງຂວານີ້ແມ່ນຈຳນວນເນາະ, ຈຳນວນຄົນທີ່ວ່າເຫັນໂພສຂອງເຮົາເນາະ ກໍຢູ່ທີ່ 4,500 ຫາ 8,000 ຕົວນີ້. ຜູ້ທີ່ຄລິກກໍ 35 ວ່າບົນເບິດໂອກາດທີ່ຊິມີຜູ້ຕິດຕາມເພຈຂອງເຮົາເນາະ ຕົວນີ້. ໂອເຄ ຕົວທີ່ເຮົາຈ່າຍນີ້ປະມານເທົ່າໃດເນາະ, 30 ໂດລາ ບວກໃຫ້ 3 ໂດລາ, ຕົວນີ້ແມ່ນຄ່າພາສີເນາະ. ແລ້ວຕົວນີ້ແມ່ນຜົນລວມເນາະທີ່ເຮົາຕ້ອງຈ່າຍ ຕົວນີ້ Advantage Placement ເນາະ, ຕົວນີ້ມັນກໍຈະເທສໃຫ້ເຮົາວ່າ ແລ້ວຕົວນີ້ແມ່ນຜູກບັດເນາະ, ຜູກບັດ ບັດທີ່ເປີດໃໝ່ໆລ່າສຸດນີ້ອາດຈະບໍ່ໄດ້ເນາະ, ອາດຈະລໍຖ້າປະມານ 12 ຊົ່ວໂມງບໍ່ ຫຼືວ່າ 24 ຊົ່ວໂມງກໍຈຶ່ງໄດ້. ຕົວນີ້ເຮົາມາບວກໃສ່ເລີຍ, ຄລິກໃສ່ວ່າ Payment Method ຕົວນີ້ກໍແອັດໃສ່ປຶບ ໂອເຄ ລໍຖ້າແປັບໜຶ່ງເນາະ ເພື່ອເຮົາຈະເພີ່ມບັດ Mastercard ເຂົ້າໄປ. ໂອເຄ ອັນນີ້ PayPal ກໍໄດ້ເນາະ, ຕົວນີ້ເຮົາກໍຄລິກ Next ເຮົາມີເຄຣດິດຫຍັງບໍ່ເນາະ, ເຮົາກໍເລືອກໃສ່ໄດ້ເດ້. ຕົວນີ້ແມ່ນເພີ່ມເນາະ, ເພີ່ມຊື່ເນາະ, ຊື່ບັດ Mastercard ເນາະ, ໄດ້ເພີ່ມໃຫ້ນັກຮຽນຮຽບຮ້ອຍແລ້ວ. ແລ້ວຕົວນີ້ກໍແມ່ນເລກເນາະ 16 ໂຕ, ຕົວນີ້ວັນເດືອນປີຫຍັງຕ່າງໆ, ທຸກຄົນກໍສາມາດກົດເຊບ ກໍຖືວ່າສຳເລັດເນາະ. ຈາກນັ້ນກໍມີແຕ່ກົດ Publish ນີ້ກໍແມ່ນຮຽບຮ້ອຍເລີຍເດ້ເນາະ. ມັນບໍ່ຍາກປານໃດເນາະ ສຳລັບໂຕຍິງໜ້າບ້ານເນາະ, ມັນລາຍລະອຽດມັນບໍ່ຫຼາຍເນາະ, ແລ້ວກະມັນກະຍິງໄປໄດ້ທົ່ວເນາະ. ສຳຄັນແມ່ນສິນຄ້າຂອງເຮົາມັນເປັນສິນຄ້າທີ່ດີບໍ່ເນາະ, ເຮົາສາມາດທີ່ຈະເຮັດໃຫ້ຄົນຊື້ໄດ້ບໍ່ ຫຼືວ່າເຮົາຍິງເອົາພະນັກງານໃຫ້ຄົນເຫັນເພຈເຮົາຊື່ໆ ເພື່ອວ່າເຮົາຈະໄດ້ບູສໂຕຫຼັງບ້ານຕື່ມເນາະ. ແຕ່ວ່າຢາກໃຫ້ຮູ້ໄວ້ກ່ອນວ່າມັນມີລັກສະນະແບບນີ້ເນາະ ໃນການໂຄສະນາ. ໂຕນີ້ແມ່ນຜູ້ໃດທີ່ສົນໃຈ ຫຼືວ່າຢາກຈະຮຽນຮູ້ກໍສາມາດຕິດຕາມເບິ່ງຕື່ມໄດ້ເນາະ, ເພາະວ່າມັນບໍ່ຍາກເນາະ, ອັນນີ້ທຸກຄົນສາມາດຮຽນໄດ້. ຄລິບນີ້ຂອບໃຈເນາະ, ຍາວໜ້ອຍໜຶ່ງ ແຕ່ວ່າກະມີຄວາມສຳຄັນຫຼາຍເນາະ, ແລ້ວກະເປັນ ເລີ່ມຕົ້ນໃນການເຮັດການຕະຫຼາດ ແລ້ວກະເລີ່ມຕົ້ນໃນການຮຽນຮູ້ທີ່ດີເນາະ, ບໍ່ຢາກຮຽນແນວຍາກ, ຢາກຮຽນແນວທີ່ວ່າເຮົາສາມາດເຮັດໄດ້ ແລ້ວກະສາມາດຮຽນຮູ້ໄດ້ຈະດີກວ່າ, ແລ້ວຄ່ອຍໆເຮັດໄປເນາະ, ມັນກະຊິຄ່ອຍເກັ່ງຄ່ອຍດີຂຶ້ນ. ສຳລັບຄລິບນີ້ຂໍຂອບໃຈຫຼາຍໆ, ຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ.